ຕະຫຼອດໄລຍະເວລາ 27 ປີທີ່ຜ່ານມາ, ຄູອາຈານໄດ້ເປັນໝາກຫົວໃຈໃຫ້ການສ້າງສາ ພັດທະນາຊັບພະຍາກອນມະນຸດອອກຮັບໃຊ້ສັງຄົມເຂົ້າໃນອົງປະກອບເສດຖະກິດສັງຄົມ ແລະ ການປົກຄອງປະເທດ. ຄູອາຈານໄດ້ມີບົດບາດຫຼາຍຢ່າງ ຈົນຂະໜານນາມຄູວ່າ ຄູແມ່ນຄົນຂອງພັກ, ຄູແມ່ນວິສະວະກອນແຫ່ງດວງວິນຍານ, ຄູແມ່ນແມ່ພິມຂອງຊາດ, ຄູແມ່ນພໍ່ແມ່ຜູ້ທີສອງຂອງເດັກ, ຄູແມ່ນຜູ້ທີ່ມີຄວາມຮູ້ ແລະ ປະສົບການທີ່ສາມາດຖ່າຍທອດໃຫ້ແກ່ຜູ້ອື່ນ. ປະຫວັດຄວາມເປັນມາຂອງຄູແມ່ນມາຈາກນາຍຄູຄຳ, ນາຍຄູຄຳຜູ້ທີ່ມີຄວາມໝາຍ ແລະ ຄວາມສຳຄັນກ່ຽວກັບວັນຄູແຕ່ອະດີດຈົນເຖິງປັດຈຸບັນ. ນາຍຄູຄຳເປັນຄົນທ້ອງຖິ່ນເມືອງເຂືອງ ແຂວງອຸບົນ ປະເທດໄທ. ຍ້ອນຄອບຄົວເພິ່ນໄດ້ເຄື່ອນໄຫວຕ້ານສັກດິນາສະຫຍາມ, ໄດ້ເຂົ້າຮ່ວມຂະບວນການຜູ້ມີບຸນ, ສະນັ້ນຈຶ່ງຕົກເປັນເປົ້າໝາຍຂອງສະຫຍາມ. ຄອບຄົວໄດ້ອົບພະຍົບຫຼົບໜີຈາກບ້ານເກີດເມືອງນອນ ມາດຳລົງຊີວິດຢູ່ບ້ານນາໄຊ ເມືອງໄຊເສດຖາ ນະຄອນຫຼວງວຽງຈັນ ປີ ຄ.ສ. 1901. ພາຍຫຼັງພວກລ່າເມືອງຂຶ້ນຝຣັ່ງໄດ້ມາຍຶດລາວປີ ຄ.ສ. 1893 ເປັນຕົ້ນມາ, ພວກເຂົາບໍ່ໄດ້ເອົາໃຈໃສ່ເຖິງການຂະຫຍາຍໂຮງຮຽນຢູ່ໃນ ສປປ ລາວ ພໍເທົ່າໃດ. ປີ ຄ.ສ. 1905 ທົ່ວປະເທດລາວມີໂຮງຮຽນພຽງແຕ່ສອງແຫ່ງ ຄື ຫຼວງພະບາງ ແລະ ນະຄອນຫຼວງວຽງຈັນ. ຄົນລາວທີ່ເຂົ້າຮຽນມີໜ້ອຍ. ຈຳນວນດັ່ງກ່າວມີພຽງທ້າວຄຳ ຫຼື ນາຍຄູຄຳ ໄດ້ຮຽນຈົບຫ້ອງ ປ.6 ປີ ຄ.ສ. 1905 ຮຽນຈົບແລ້ວ ໄດ້ເຂົ້າເຮັດການເປັນສະໝຽນແປພາສາຝຣັ່ງ. ປີ ຄ.ສ. 1907 ລາວໄດ້ອົບຮົມວິຊາຊີບຄູ, ເປັນຄົນລາວຮຸ່ນທຳອິດທີ່ໄດ້ຮຽນວິຊາຄູ. ພາຍຫຼັງຮຽນຈົບໄດ້ບັນຈຸເປັນຄູສອນຄົນລາວຮຸ່ນທຳອິດໃນວັນທີ 7 ຕຸລາ ປີ ຄ.ສ. 1909. ໂຮງຮຽນທຳອິດທີ່ເພິ່ນໄດ້ສອນແມ່ນໂຮງຮຽນວັດຈັນ ຢູ່ນະຄອນຫຼວງວຽງຈັນ. ເປັນໂຮງຮຽນຝຶກຄູໄລຍະສັ້ນ ແນໃສ່ອົບຮົມພະສົງລາວຈຳນວນ 50 ກວ່າອົງໃຫ້ກາຍເປັນຄູ. ຕໍ່ມານາຍຄູຄຳໄດ້ປະຈຳການຢູ່ໂຮງຮຽນຕັບໄພແຣງ ຢູ່ນະຄອນຫຼວງວຽງຈັນ, ສິດສອນລູກສິດລາວ, ສິດສອນເດັກນ້ອຍໃຫ້ລາວໃຫ້ກາຍເປັນຄົນສະຫຼາດ. ຕົກມາໄລຍະທ້າຍສົງຄາມໂລກຄັ້ງທີ 1 ເພິ່ນໄດ້ຍ້າຍໄປສອນຢູ່ໂຮງຮຽນປະຖົມບ້ານຫ້ອມ, ສິດສອນລູກສິດໃຫ້ມີຄວາມສະຫຼາດຫຼັກແຫຼມ, ຮັກຊາດ, ພ້ອມທັງສອນໃຫ້ປະຊາຊົນຮູ້ຮັກຊາດບ້ານເກີດເມືອງນອນຂອງຕົນ, ປຸກລະດົມຂົນຂວາຍປະຊາຊົນຮູ້ເຖິງການກົດຂີ່ຂູດຮີດຂອງລ່າເມືອງຂຶ້ນຝຣັ່ງ. ກາງເດືອນພະຈິກ ປີ ຄ.ສ. 1920 ຂະບວນການຕໍ່ສູ້ນຳພາໂດຍນາຍຄູຄຳ ໄດ້ທ້ອນໂຮມປະຊາຊົນຕໍ່ສູ້ພວກລ່າເມືອງຂຶ້ນຝຣັ່ງ, ແຕ່ພວກລ່າເມືອງຂຶ້ນຝຣັ່ງໄດ້ຈັບນາຍຄູຄຳໄດ້. ເນື່ອງຈາກໄດ້ຮັບບາດເຈັບ, ນາຍຄູຄຳໄດ້ຖືກນຳໄປປິ່ນປົວຢູ່ໂຮງໝໍມະໂຫສົດ ແລ້ວຖືກເອົາໄປຂັງຄຸກ, ແຕ່ເວລານັ້ນນາຍຄູຄຳໄດ້ໂຕນໜີຄຸກໄປໄດ້ ແລ້ວຫຼົບໄພຂ້າມນ້ຳຂອງໄປໄທ ບໍ່ກັບມາອີກເລີຍ. ບາງເອກະສານກ່າວວ່າເພິ່ນໄດ້ໄປບວດແລ້ວເສຍຊີວິດຢູ່ວັດລາຊະສິດທາລາມ ທີ່ກຸງເທບ ປະເທດໄທ. ນັບແຕ່ມື້ນັ້ນເປັນຕົ້ນມາ, ປະຫວັດສາດກໍໄດ້ຈາລຶກບຸນຄຸນຂອງແຜ່ນດິນ ແລະ ໄດ້ສະເຫຼີມສະຫຼອງທຸກໆປີ, ນັບແຕ່ດຳລັດຂອງນາຍົກລັດຖະມົນຕີລົງວັນທີ 28 ກັນຍາ ປີ 1994 ປະກາດໃຫ້ມີການສະເຫຼີມສະຫຼອງວັນຄູແຫ່ງຊາດທຸກໆປີ ຈົນມາຮອດປັດຈຸບັນ.